Alright, Amazing Grace ພະຄຸນພະເຈົ້າ ພະຄຸນພະເຈົ້ານັ້ນມີຍິ່ງໃຫຍ່ຫຼາຍໆ ພີ່ນ້ອງເອີຍ ຈົນເວົ້າບໍ່ສຸດບໍ່ສ້ຽງແລ້ວ ເລື່ອງພະຄຸນຂອງພະເຈົ້ານີ້ເນາະ ພີ່ນ້ອງເນາະ. ວ້າວ ສະບາຍດີພີ່ນ້ອງທີ່ຮັກແພງຂອງອົງພະຜູ້ເປັນເຈົ້າ. ພົບກັນອີກຄັ້ງໜຶ່ງຕອນເຊົ້າວັນນີ້ໃນພະທຳກິດຈະການບົດທີ 9 ຂໍ້ 36 ເຖິງ 42. ສະບາຍດີ ສຸບິນ. I will see you maybe, you know that, I think the last week of the July, right? In Florida. I see you there, brother. Alright, let's open our Bible to the book of Acts chapter 9, verse 36 to verse 42. But first, we want to pray. I want to pray for my brother, Doctor Boone. So after conference, he have food poisoning. Also, want to pray for Ashley, having baby Bryson, premature. And also pray for Joseph Sawanha, have eye surgery yesterday. And today, after this, I will take him back to the doctor. ສະນັ້ນເຊີນພີ່ນ້ອງຮ່ວມໃຈອ້ອນວອນຂ້າພະເຈົ້າເນາະ. ໂອເຄ ເຊີນພີ່ນ້ອງຮ່ວມໃຈອ້ອນວອນນຳກັນ. ຂ້າແຕ່ພະເຈົ້າພະບິດາ, ຂ້ານ້ອຍຈະໄດ້ເວົ້າວ່າພະທຳຂອງພະອົງເຈົ້າໃນຕອນເຊົ້າວັນນີ້. ແຕ່ກ່ອນອື່ນ, ພວກຂ້ານ້ອຍຄິດເຖິງທ່ານອາຈານບູນ ຜູ້ເປັນອ້າຍຂອງຂ້ານ້ອຍ, ເປັນຂ້າທາດຂອງພະອົງເຈົ້າ, ໄດ້ຜິດອາຫານຫຼັງຈາກເລີກກອງປະຊຸມມາ. ຈົນເຖິງປັດຈຸບັນນີ້ເພິ່ນຍັງອ່ອນເພຍເປ້ຍລອຍ, ເພິ່ນໄປໂບດບໍ່ໄດ້ໃນວັນອາທິດທີ່ແລ້ວ. ກໍຂໍພະອົງເຈົ້າຊົງໃຫ້ກຳລັງຈິດກຳລັງໃຈ, ໃຫ້ກຳລັງວັງຊາແກ່ເພິ່ນ, ໃຫ້ເພິ່ນໄດ້ກັບຄືນເຂົ້າໄປເຂົ້າເຝົ້ານະມັດສະການພະອົງເຈົ້າ. ຂ້ານ້ອຍອະທິຖານອ້ອນວອນເພື່ອ Ashley ແລະ Chuck ຊຶ່ງມີ baby Bryson ຊຶ່ງເກີດກ່ອນກຳນົດໜ້ອຍໜຶ່ງ. ດັ່ງນັ້ນກໍຂອບຄຸນພະເຈົ້າທີ່ທຸກຢ່າງຜ່ານພົ້ນໄປດ້ວຍດີ. ກໍຂໍພະອົງເຈົ້າຊົງນຳພາ Bryson ໃຫ້ໃຫຍ່ກ້າໜ້າບານຂຶ້ນມາ, ມີໂອກາດຮູ້ຈັກຮັບໃຊ້, ຮູ້ຈັກພະນາມຂອງພະອົງເຈົ້າ. ຂ້ານ້ອຍອະທິຖານອ້ອນວອນເພື່ອ Joseph ສະຫວັນຮັກ ທີ່ຜ່າຕັດຕາເມື່ອວານນີ້ ແລະ ມື້ນີ້ຈະໄດ້ໄປເອົາຜ້າພັນຕາອອກ. ນັ້ນຂໍພະອົງເຈົ້າຊົງນຳພາພວກທ່ານທັງສາມຄົນນີ້ດ້ວຍ. ຈຶ່ງຂອບຄຸນພະອົງເຈົ້າສຳລັບຕອນເຊົ້າມື້ນີ້ ໄວ້ກັບພະອົງເຈົ້າໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ ອາເມນ. Alright ພວກເຮົາມີຈຳນວນໜຶ່ງເຂົ້າມາ ພີ່ນ້ອງ ມີຈຳນວນໜຶ່ງເຂົ້າມາ ມີບໍ່ຮອດ 10 ຄົນຕອນເຊົ້າມື້. ແຕ່ຢ່າງໃດກໍດີ ພວກເຮົາຈະເວົ້າວ່າພະທຳກັນຕໍ່ຕອນນີ້ ພີ່ນ້ອງ. ໃນພະທຳກິດຈະການ ບົດທີ 9 ຂໍ້ 36 ເຖິງ 42 ວ່າດັ່ງນີ້. ຖ້າພີ່ນ້ອງມີປຶ້ມ ພີ່ນ້ອງກໍ ປຶ້ມພະຄຳພີກໍເປີດເບິ່ງ, ຖ້າພີ່ນ້ອງບໍ່ມີກໍໃຫ້ເບິ່ງກະດານນຳກັນ. But this morning I will use, you know, more loud because that, you know, I have more Lao audience and less English audience, so that I use Lao more, alright? ຄັນຂ້າພະເຈົ້າຈະໃຊ້ພາສາລາວຫຼາຍກວ່າພາສາອັງກິດ ພີ່ນ້ອງ, ເພາະວ່າມີຄົນລາວເຂົ້າມາຫຼາຍກວ່າໃນພາສາອັງກິດ. ໄອ້ແສງວັນເຂົ້າມາ, ຄຳວ່າເຂົ້າມາ, ຫຼາຍຄົນເຂົ້າມາໃນໂບດພວກເຮົາເນາະ. ຂ້າພະເຈົ້າຂໍອ່ານດັ່ງນີ້, ຂໍ້ 36 ໄດ້ເວົ້າວ່າ, ແລ້ວໃນເມືອງໂຢບປາກໍມີລູກສິດຜູ້ໜຶ່ງ ຊື່ວ່າຕາບິທາ. ນາງເຮັດແຕ່ຄຸນງາມຄວາມດີ ແລະ ເຄີຍໃຫ້ທານຄົນຍາກຈົນຕະຫຼອດມາ. ຂໍ້ 37 ໄດ້ເວົ້າວ່າ, ໃນເວລານັ້ນນາງໄດ້ເຈັບປ່ວຍ ແລະ ຕາຍໄປ. ເມື່ອພວກເຂົາອາບນ້ຳໃຫ້ຊາກສົບຂອງນາງແລ້ວ, ກໍນຳເອົາຂຶ້ນໄປວາງໄວ້ທີ່ຊັ້ນເທິງ. ຂໍ້ 38 ທີ່ເມືອງໂຢບປາ ຢູ່ໃກ້ເມືອງລິດດາ. ແລະ ເມື່ອຄົນທີ່ເຊື່ອໄດ້ຍິນວ່າເປໂຕຢູ່ເມືອງລິດດາ, ພວກເຂົາຈຶ່ງໃຊ້ສອງຄົນ ນຳຄຳຮ້ອງໄປຫາເພິ່ນ ເວົ້າວ່າ, ຂໍກະລຸນາຟ້າວມາຫາພວກເຮົາດ້ວຍ, ຢ່າໄດ້ຊັກຊ້າ. ຂໍ້ 39 ຝ່າຍເປໂຕກໍລຸກຂຶ້ນຟ້າວໄປກັບເຂົາ. ເມື່ອມາເຖິງແລ້ວ, ກໍພາທ່ານຂຶ້ນໄປຍັງຫ້ອງຊັ້ນເທິງ. ມີບັນດາຄົນທີ່ໄດ້ຢືນຢູ່ຮ້ອງໄຫ້ ແລະ ຊີ້ໃຫ້ເພິ່ນເບິ່ງເສື້ອຜ້າຕ່າງໆທີ່ນາງຕາບິທາໄດ້ເຮັດເມື່ອຍັງມີຊີວິດຢູ່. ຂໍ້ 40 ເປໂຕໄດ້ໃຫ້ຄົນທັງຫຼາຍອອກໄປຂ້າງນອກເສຍກ່ອນ, ແລ້ວທ່ານຈຶ່ງຄຸເຂົ່າລົງອ້ອນວອນ, ແລ້ວຫັນໜ້າໄປຫາຊາກສົບວ່າ, ຕາບິທາເອີຍ, ຈົ່ງລຸກຂຶ້ນ. ນາງຕາບິທາກໍມືນຕາແລ້ວລຸກຂຶ້ນນັ່ງ. ຂໍ້ 41 ເປໂຕໄດ້ຍື່ນມືຊູນາງຂຶ້ນ, ແລ້ວເອີ້ນໃຫ້ພວກໄພ່ພົນກັບບັນດາແມ່ໝ້າຍທາງນອກນັ້ນເຂົ້າມາ, ແລ້ວບອກເຂົາວ່າ, ນາງຕາບິທາເປັນຄືນມາແລ້ວ. ເຫດການນັ້ນໄດ້ຊ່າລືໄປທົ່ວກັນໃນເມືອງນັ້ນ, ມີຄົນຈຳນວນຫຼາຍໄດ້ເຊື່ອວາງໃຈໃນອົງພະຜູ້ເປັນເຈົ້າໃນເວລານັ້ນ, ເພາະມີການອັດສະຈັນເກີດຂຶ້ນຄັ້ງແລກໃນເມືອງນັ້ນ. ພີ່ນ້ອງທີ່ຮັກແພງ, ອັນນີ້ເປັນຄຳຖາມທີ່ພວກເຮົາຖາມກັນເລື້ອຍໆ ໄດ້ເວົ້າວ່າ Why good people die so soon? ພວກເຮົາມັກຖາມກັນເລື້ອຍໆວ່າ ເປັນຫຍັງຄົນດີຈຶ່ງຕາຍໄວແທ້, ຄົນຊົ່ວຄືມັນນານຕາຍ, ຈັ່ງໃດມັນກໍບໍ່ຕາຍ? Well, ຄວາມຈິງແລ້ວເຮົາບໍ່ຮູ້ດອກພີ່ນ້ອງ. So this is the difficult question. That often we feel that people who do so much in good should stay longer. That's what we think. ສະນັ້ນພີ່ນ້ອງທີ່ຮັກແພງ, ຄຳຖາມຄຳນີ້ເປັນຄຳຖາມທີ່ຍາກຫຼາຍ. ຫຼາຍເທື່ອພວກເຮົາຮູ້ສຶກວ່າຄົນທີ່ມີຄວາມດີນະ ຄວນຈະຢູ່ດົນນານ, ແຕ່ເປັນຫຍັງຄືຕາຍໄວແທ້? ພວກເຮົາຖາມກັນເລື້ອຍໆ ພີ່ນ້ອງທີ່ຮັກແພງ. Let's go to the Bible, the answer about this. ເວົ້າເຖິງພະຄຳພີໃນຄຳຕອບນີ້. God perspective. God's timing is not our timing. His ways are higher than our ways. ອັນທີໜຶ່ງ ຢາກບອກກັບພີ່ນ້ອງວ່າ ທັດສະນະຂອງພະເຈົ້າຫັ້ນນະພີ່ນ້ອງ, ເວລາຂອງພະເຈົ້າບໍ່ຄືເວລາຂອງພວກເຮົາ. ວິທີທາງຂອງພະອົງສູງກວ່າວິທີທາງຂອງພວກເຮົາ. ດັ່ງນັ້ນ ເຮົາຈະເວົ້າວ່າຜູ້ນີ້ດີຕາຍໄວແທ້, ຜູ້ຊົ່ວນັ້ນຕາຍນັ້ນ, ເຮົາບໍ່ຮູ້. ອັນນັ້ນເປັນທັດສະນະຂອງພະເຈົ້າ. And number two, the purpose of life. God measures a life by its impact, not just its length. Tabitha legacy of kindness lasted forever and ever. ຈຸດປະສົງຂອງຊີວິດພວກເຮົາເປັນດັ່ງນີ້ ພີ່ນ້ອງທີ່ຮັກແພງ. ພະເຈົ້າວັດແທກຊີວິດໂດຍພະປະສົງຂອງພະອົງ, ໂດຍການສິ່ງທີ່ພວກເຮົາມີຄວາມເຊື່ອ, ມີຄວາມອະທິການເຮັດ, ບໍ່ແມ່ນວ່າຈະສັ້ນຫຼືຍາວຂອງອາຍຸແຕ່ລະຄົນ. ແຕ່ວ່າຢ່າງໃດກໍດີ, ມໍລະດົກຂອງນາງຕາບິທາໄດ້ເຮັດຢູ່ຫັ້ນນະ, ຄຸນງາມຄວາມດີຂອງລາວເຮັດຢູ່ນະ, ຈະຄົງຢູ່ຕະຫຼອດໄປ, ເພາະວ່າເມື່ອລາວຕາຍ ຄົນເສຍດາຍ, ແມ່ນບໍ່ພີ່ນ້ອງ? ເພາະລາວເປັນຄົນດີ. ອັນນັ້ນເປັນທີສອງທີ່ຢາກເວົ້າກັບພີ່ນ້ອງ. ແລະ ອັນທີສາມ, last one, the third one, the hope of resurrection for believers, the death is not the end. Tabitha's story reminds us that Jesus has power over death and that we will see our loved one again in heaven. ອັນທີສາມ ຢາກວ່າດັ່ງນີ້ ພີ່ນ້ອງທີ່ຮັກແພງ, ຄວາມຫວັງໃນການຟື້ນຄືນຊີວິດໃໝ່ຂອງຜູ້ເຊື່ອ ເຂົ້າໃຈວ່າການຕາຍຈາກໂລກນີ້ບໍ່ແມ່ນຈຸດຈົບ. ເລື່ອງຂອງນາງຕາບິທາເຕືອນໃຈພວກເຮົາວ່າ ພະເຢຊູມີອຳນາດເໜືອຄວາມຕາຍ ແລະ ພວກເຮົາຈະໄດ້ພົບກັບຄົນທີ່ເຮົາຮັກອີກຄັ້ງໜຶ່ງທີ່ຟ້າສະຫວັນ ເພາະພວກເຮົາເຊື່ອໃນພະເຈົ້າອົງດຽວກັນ. ພີ່ນ້ອງທີ່ຮັກແພງ, ຫຼາຍເທື່ອຄົນໃນໂລກນີ້ຍັງມີຊີວິດຢູ່ກໍຈິງ, ແຕ່ຈິດວິນຍານຕາຍແລ້ວ. ແມ່ນຈິດວິນຍານຕາຍແລ້ວ, ຈຶ່ງບໍ່ຮູ້, ຈຶ່ງບໍ່ເຫັນ, ຈຶ່ງບໍ່ໄດ້ຍິນສຽງຂອງພະເຈົ້າ. ເມື່ອເວລາພວກເຮົາປະກາດເລື່ອງຂອງພະເຢຊູ, ເຂົາເຈົ້າບໍ່ໄດ້ຍິນ, ເຂົາເຈົ້າບໍ່ເຫັນ, ເພາະຈິດວິນຍານນັ້ນຕາຍແລ້ວ. ໃນນັ້ນອາດຈະແມ່ນທ່ານຜູ້ໜຶ່ງທີ່ເບິ່ງ, ທີ່ຟັງຢູ່ໃນເວລານີ້. ລາງເທື່ອອາດຈະເປັນຄົນໃນຄອບຄົວຂອງທ່ານເອງ ທີ່ຍັງມີຊີວິດຢູ່ຝ່າຍຮ່າງກາຍ, ແຕ່ຈິດວິນຍານນັ້ນຕາຍແລ້ວ, ຈຶ່ງບໍ່ຮູ້ວ່າ ພະເຢຊູນັ້ນຊົງເປັນພະເຈົ້າ. ໃນພະຄຳພີຕອນນີ້ ຜູ້ເຊື່ອ ແລະ ຜູ້ຮັກນາງຕາບິທາ ໄດ້ໄປເຊີນເປໂຕ ແມ່ນບໍ່? ຊາຍສອງຄົນໄປເຊີນເປໂຕ ຍ່າງໄກ ພີ່ນ້ອງທີ່ຮັກແພງ. ຂ້າພະເຈົ້າຮູ້ວ່າຕາມທີ່ແຜນທີ່ໃນພະຄຳພີໄດ້ບອກວ່າປະມານ 15 ໄມ ບ່ອນທີ່ເພິ່ນໄປເອີ້ນເປໂຕ ໄປເຊີນເປໂຕມານັ້ນ ໃຫ້ມາອ້ອນວອນ ເພາະເຂົາເຈົ້າຢາກໃຫ້ນາງຕາບິທານີ້ຄືນມາ ເພາະວ່າເສຍດາຍລາວ ເພາະວ່າລາວຕາຍແລ້ວ ຢາກໃຫ້ລາວຄືນມາ. ກໍສະບາຍດີອາຈານແສງດາວ ຂອບຄຸນພະເຈົ້າທີ່ເຂົ້າມາ. ດັ່ງນັ້ນນະ ຫຼາຍເທື່ອພວກເຮົາເປັນຜູ້ຮັບໃຊ້ພະເຈົ້າ ຮວມທັງອາຈານແສງດາວດ້ວຍ ຖືກເຊີນໄປອ້ອນວອນ ແມ່ນບໍ່ພີ່ນ້ອງ? ໄປອ້ອນວອນໃຫ້ຄົນເຈັບຄົນເປັນ ບາງເທື່ອໄປເຮັດພິທີສົບຄົນຕາຍ ພວກເຮົາຈະໄປ ພວກເຮົາຈະໄປພີ່ນ້ອງ. ແຕ່ວ່າເລື່ອງການດີ ເລື່ອງການຄືນມາຈາກຕາຍນັ້ນ ບໍ່ແມ່ນໜ້າທີ່ເຮົາ ແລະ ເຮົາບໍ່ມີອຳນາດ ມີແຕ່ພະເຈົ້າເທົ່ານັ້ນ. ແຕ່ຂອບຄຸນພະເຈົ້າ ພະເຈົ້າໃຫ້ອຳນາດແກ່ເປໂຕໃນເວລານັ້ນ ເປໂຕເອີ້ນນາງຕາບິທາຄືນມາ. ດັ່ງນັ້ນພີ່ນ້ອງທີ່ຮັກແພງ ສຳລັບທ່ານເດ ໄດ້ຮຽນເອົາບົດຮຽນນີ້ມາເປັນແບບຢ່າງບໍ່? ບາງເທື່ອຈິດວິນຍານຂອງທ່ານຕາຍແລ້ວ ທ່ານມາໂບດເອງ ທ່ານກໍຈະບໍ່ເຫັນໃນສິ່ງທີ່ວ່າໂບດຕ້ອງການເຮັດຫຍັງແດ່. ທ່ານຈະບໍ່ໄດ້ຍິນໃນສິ່ງທີ່ວ່າເພິ່ນເວົ້າໃນໂບດ. ດັ່ງນັ້ນໝາຍຄວາມວ່າຈິດວິນຍານເຮົາຕາຍແລ້ວ. ໃຫ້ພີ່ນ້ອງສັງເກດແນວນີ້ ພີ່ນ້ອງທີ່ຮັກແພງ. ເທົ່າທີ່ພີ່ນ້ອງໄປໂບດ ເມື່ອເວລາອາຈານເທດສະໜາ ພີ່ນ້ອງໄດ້ຍິນບໍ່? ຄຳທີ່ຂ້າພະເຈົ້າວ່າໄດ້ຍິນບໍ່ ໝາຍຄວາມວ່າຟັງແລ້ວໄປປະຕິບັດບໍ່? ຄັນຖ້າຟັງແລ້ວຖິ້ມໄປ ສະແດງວ່າທ່ານຍັງບໍ່ທັນໄດ້ຍິນ. ແລະ ສິ່ງທີ່ເປິເປື້ອນໃນໂບດ ອາດຈະແມ່ນຂີ້ເຫຍື້ອຫຍັງກໍຕາມ ທ່ານບໍ່ໄດ້ເກັບ ທ່ານບໍ່ເຫັນຫັ້ນນະ ອາດຈະໝາຍເຖິງວ່າຈິດວິນຍານທ່ານນັ້ນຕາຍແລ້ວ. ດັ່ງນັ້ນຕອນເຊົ້າວັນນີ້ຫັ້ນນະ ພີ່ນ້ອງທີ່ຮັກແພງເອີຍ ເປັນຫຍັງເຮົາຈຶ່ງບໍ່ເຊີນຜູ້ຮັບໃຊ້ພະເຈົ້າໄປປຸກວິນຍານເຮົາ ເພື່ອເຮົາຈະໄດ້ເຫັນຮຸ່ງເມື່ອເວລາໂບດເປື້ອນ, ເພື່ອເຮົາຈະໄດ້ຍິນເມື່ອເວລາອາຈານເທດສະໜາ ຫຼື ອ່ານພະທຳຂອງພະເຈົ້າ. ເຫດຜົນທີ່ເຮົາເບິ່ງບໍ່ເຫັນນະ ຫູເຮົາບໍ່ໄດ້ຍິນ ກໍເພາະວ່າຈິດວິນຍານເຮົາຕາຍ. ເຮົາມາໄດ້ຮ່າງກາຍ ແຕ່ວິນຍານເຮົາບໍ່ທັນນັ້ນຟື້ນຄືນາງຕາມາທານີ້ເທື່ອ. ນາງຜູ້ນີ້ ເມື່ອຮ່າງກາຍລາວຕາຍ ລາວບໍ່ຮູ້ ລາວບໍ່ໄດ້ຍິນຫຍັງ, ແຕ່ເມື່ອເວລາອາຈານເປໂຕມາປຸກແລ້ວ ລາວຕື່ນຂຶ້ນມາ ລາວຮູ້ໄດ້ທຸກຢ່າງ. ພີ່ນ້ອງທີ່ຮັກແພງ, ຮ່າງກາຍມີຊີວິດ ແຕ່ຈິດວິນຍານຕາຍ. ດັ່ງນັ້ນນະ ເຮົາສົມຄວນຈະເອີ້ນຜູ້ຮັບໃຊ້ພະເຈົ້າໄປອ້ອນວອນ ແລະ ທ່ານເອງກໍສາມາດອ້ອນວອນໄດ້ເຊັ່ນດຽວກັນ. ພີ່ນ້ອງທີ່ຮັກແພງ, ຫວັງວ່າບົດຮຽນຕອນເຊົ້າມື້ນີ້ຈະເຂົ້າໃນຫູລົງໃນໃຈພີ່ນ້ອງ. ເຊີນພີ່ນ້ອງຮ່ວມໃຈອ້ອນວອນນຳຂ້າພະເຈົ້າ. ຂ້າແຕ່ພະເຈົ້າພະບິດາ, ໃນພະຄຳພີທີ່ພວກຂ້ານ້ອຍໄດ້ຮຽນຮູ້, ຫຼາຍເທື່ອພວກຂ້ານ້ອຍກໍຖາມກັນວ່າ ເປັນຫຍັງຄົນດີຄືຕາຍໄວແທ້, ຄົນຊົ່ວຄືນານຕາຍ? ອັນນັ້ນບໍ່ແມ່ນພວກຂ້ານ້ອຍໃຫ້ກຳນົດເວລາຜູ້ໃດຜູ້ໜຶ່ງໄດ້, ແມ່ນພະເຈົ້າເທົ່ານັ້ນທີ່ໃຫ້ຜູ້ຢູ່ ແລະ ຜູ້ໄປ. ໂອ້ ຂ້າແຕ່ພະເຈົ້າ, ຫຼາຍເທື່ອພວກຂ້ານ້ອຍຍັງມີຊີວິດຢູ່, ແຕ່ຈິດວິນຍານພວກຂ້ານ້ອຍຕາຍ. ພວກຂ້ານ້ອຍບໍ່ໄດ້ຍິນສຽງພະອົງ, ພວກຂ້ານ້ອຍບໍ່ຮູ້ເລື່ອງພະອົງ, ເພາະວ່າຈິດວິນຍານພວກຂ້ານ້ອຍຕາຍແລ້ວ. ໂອ້ ຂ້າແຕ່ພະເຈົ້າ, ຂໍພະອົງເຈົ້າຊົງໃຊ້ຂ້າທາດຂອງພະອົງເຈົ້າໄປປຸກຈິດວິນຍານນັ້ນໃຫ້ຄືນມາ ຄືເໝືອນນາງຕາບາທາຄືນມາດ້ວຍພະອົງເຈົ້າຂ້າ. ຂອບຄຸນພະອົງເຈົ້າສຳລັບບົດຮຽນຕອນເຊົ້າວັນນີ້. ຂ້ານ້ອຍທັງຫຼາຍຈົ່ງອ້ອນວອນດ້ວຍຄວາມເຊື່ອ ແລະ ຄວາມໄວ້ວາງໃຈໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ອາເມນ. God bless you, brother and sister. So this coming Sunday, please come to FLBC. We will celebrate 250 years of America have became country. Please come and worship with us, and every one of us will receive a small flag, you know, a pin flag. I'm talking about every man will receive that in FLBC. ພີ່ນ້ອງທີ່ຮັກແພງ, ທຸກຄົນມາໂບດ FLBC ໃນຕອນວັນທິດນີ້ ຈະໄດ້ຮັບທຸງນ້ອຍໆ ຊຶ່ງເປັນພິນນ້ອຍໆ ພີ່ນ້ອງຈະຕິດໄວ້ນີ້ ເປັນພິນທຸງຂອງອາເມລິກາ ເປັນ ພີ່ນ້ອງຈະໄດ້ເອກັບມັນ ເພາະວ່າພວກເຮົາຈະສະເຫຼີມສະຫຼອງ 250 ປີ. ສະບາຍນ້ອງສາວຜູ້ເຂົ້າມາສຸດທ້າຍ ຜູ້ສຸດທ້າຍ ນາງວົງເດືອນ ກັບຄືນໄປຟັງເດີນາງເດີ. ຂໍພະເຈົ້າອວຍພອນທຸກຄົນ. ພົບກັນໃໝ່ໃນວັນພຸດໜ້າ ແລະ ວັນອາທິດ. ບາຍບາຍ.